ລ້ວຕໍ່ມາເຮົາຈະມາເວົ້າເລື່ອງເງິນຕາຕ່າງປະເທດ ກໍລະນີທີ່ລູກຄ້າຈ່າຍດ້ວຍເງິນໂດລາ ຫຼື ເງິນບາດ. ສຳລັບເຄື່ອງລຸ້ນນີ້ເຮົາຈະມີໃຫ້ເລືອກ ນອກເໜືອຈາກເງິນກີບແລ້ວ ເຮົາຍັງມີເງິນໂດລາ ເງິນບາດ. ເຮົາຈະໃຊ້ກໍລະນີໃດ ຖ້າວ່າລູກຄ້າຈ່າຍເປັນເງິນໂດລາ? ຍົກຕົວຢ່າງ ກໍລະນີຂ້າພະເຈົ້າຊື້ສິ້ນໄໝຫຼາບ 500,000 ແລ້ວຈ່າຍເປັນເງິນໂດລາ ພຽງແຕ່ກົດຈຳນວນເງິນ ເຮັດຕາມຂັ້ນຕອນການຂາຍທຸກຢ່າງເນາະ ມາກົດ Subtotal ລວມເງິນຖືກເທົ່າໃດ ແລ້ວເຮົາຮັບເງິນໂດລາມາເທົ່າໃດ. ສົມມຸດສິ້ນນີ້ລາຄາ 550,000 ກີບ ແຕ່ເຮົາຮັບເງິນໂດລາມາ 100 ແລ້ວມາກົດປຸ່ມເຄື່ອງໝາຍ USD ນີ້ຄືຈະເປັນຮູບແບບຂອງໃບເກັບເງິນທີ່ລູກຄ້າຈ່າຍເປັນເງິນໂດລາ. ຈະສັງເກດເຫັນວ່າ USD 100 ໂດລາທີ່ເຂົາຈ່າຍມາ, ແຕ່ເຮົາຈະຕີເປັນເງິນໂດລາເນາະ ຖືກຢູ່ 830,000 ກີບ, ອັດຕາແລກປ່ຽນ 8,300 ແລະ ເງິນທອນເປັນເງິນກີບແມ່ນ 280,000 ເງິນທອນເປັນໂດລາ 34 ໂດລານະ. ຕໍ່ມາ ກໍລະນີວ່າລູກຄ້າຈ່າຍເປັນເງິນບາດ ກໍເຮັດຄືກັນ, ແຕ່ໃນເລື່ອງຂອງອັດຕາແລກປ່ຽນນີ້ ທາງຮ້ານຄ້າຕ້ອງຕັ້ງເອງນະ ວ່າຈະໃຫ້ມັນອັດຕາແລກປ່ຽນສ່ຳໃດ. ໂອເຄ ຈະມາຍົກຕົວຢ່າງການຮັບເປັນເງິນບາດເນາະ. ສົມມຸດຊື້ສິ້ນໄໝຄືເກົ່າ 500,000 ກົດປຸ່ມ Subtotal ຖືກຢູ່ 550,000 ກີບ. ກໍລະນີລູກຄ້າຈ່າຍມາ 3,000 ບາດ, ຫຼັງຈາກກົດ Subtotal ແລ້ວມາກົດ 3,000 ບາດ ແລ້ວໄປກົດປຸ່ມ THB ໝາຍເຖິງເງິນບາດ. ໜ້າຈໍຈະໂຊໃຫ້ເຫັນເຖິງເງິນທອນຈຳນວນເທົ່າໃດເປັນເງິນກີບ. ແລ້ວໃນໃບເກັບເງິນ ຈະມີລວມເງິນທັງໝົດເປັນເງິນກີບນະ ມັນຖືກເງິນບາດເທົ່າໃດ? 2,200 ບາດ. ລູກຄ້າຈ່າຍມາ 3,000 ບາດ. ແລ້ວບາດນີ້ອັດຕາແລກປ່ຽນແມ່ນ 250 ອັນນີ້ເປັນເລດຕົວຢ່າງນະ. ຈະມີເງິນທອນເປັນກີບ, ເງິນທອນເປັນບາດນະ. ເພີ່ມອີກຟັງຊັນໜຶ່ງກໍຄື ຈະເປັນປຸ່ມທີ່ເຮົາຮັບເງິນດ້ວຍເປັນບັດ. ກໍລະນີວ່າຮ້ານເຮົາເປັນຮ້ານມິນິມາດ ຫຼື ເປັນຮ້ານອາຫານທີ່ມີເຄື່ອງຮູດບັດ, ບໍ່ວ່າຈະເປັນບັດວີຊາ, ມາສເຕີກາດ ຫຍັງກໍແລ້ວແຕ່ ທີ່ບໍ່ໄດ້ຮັບເປັນເງິນສົດ, ເພາະວ່າມັນຈະໄປກ່ຽວຂ້ອງກັບລາຍງານການເງິນ. ມັນຈະແຍກໃຫ້ເຮົາເຫັນວ່າ ໂຕນີ້ແມ່ນຮັບເປັນບັດ ເງິນສົດ ຈະບໍ່ເຫັນເປັນເງິນສົດນະ. ໂອເຄ ຕົວຢ່າງຄ້າຍຄືກັນເລີຍ, ພຽງແຕ່ວ່າມັນຈະແຍກເລື່ອງຂອງລາຍງານການເງິນ. ສົມມຸດຂ້າພະເຈົ້າຊື້ສິ້ນໄໝ 500,000 ກີບ, ລວມເງິນ 500,000 ກີບ, 550,000 ນະ. ເພາະວ່າລວມອາກອນມູນຄ່າເພີ່ມໄປແລ້ວ 10%. ຫຼັງຈາກທ່ານກົດປຸ່ມ Subtotal ແລ້ວທ່ານກໍຮັບມາເລີຍວ່າເປັນເງິນເທົ່າໃດເນາະ. ຕົວຢ່າງ ຮັບເງິນມາ 600,000 ກີບ ແລ້ວມາກົດຄາດ. ໜ້າຈໍຈະໂຊໃຫ້ເຫັນເຖິງເງິນທອນ. ແລ້ວມາເບິ່ງໜ້າຕາໃບເກັບເງິນ ຈະເຫັນຄຳວ່າບັດ ໝາຍເຖິງວ່າຮັບເງິນຜ່ານບັດ ຈະມີເງິນທອນນະ. ວິທີການເກັບເງິນຂອງເຄື່ອງບັນທຶກ ວິທີການເກັບເງິນຂອງເຄື່ອງບັນທຶກເງິນສົດກໍສິ້ນສຸດລົງພຽງເທົ່ານີ້ເນາະ. ຕໍ່ໄປພວກເຮົາຈະມານຳສະເໜີການຂາຍໃນກໍລະນີພິເສດ, ອາດຈະເປັນການຂາຍແບບມີສ່ວນຫຼຸດ ຫຼືວ່າສ່ວນເພີ່ມຕ່າງໆ, ເຮົາຈະມາແນະນຳໃນວິດີໂອຖັດໄປເນາະ. ຂໍຂອບໃຈທຸກທ່ານທີ່ຮັບຊົມວິດີໂອຂອງພວກເຮົາ.